ຜູ້ສາວໝົດບໍ່ນີ້? ມີແຕ່ຜູ້ນັ້ນເນາະແມ່ນະ. ກະນີ້ກໍຜູ້ສາວໝົດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ບໍ່ເຖົ້ານະ ປະມານອາຍຸ 14 15 ປີຍັງວ່າເຖົ້າ ຍັງໜຸ່ມໆເນາະ. ສະບາຍດີເນາະ ຕອນນີ້ກໍມາພໍ້ກັບບ່າວໂມຍຄືເກົ່າພີ່ນ້ອງ. ຄືຕອນນີ້ເນາະ ຄືບ່າວໂມຍກໍຈະເຂົ້າໃນໝູ່ບ້ານນີ້ເນາະ. ຄືຕອນນີ້ກໍຄືບັນຍາກາດຍາມເຊົ້າວັນໃໝ່ນະພີ່ນ້ອງ. ຕອນນີ້ເນາະ ກໍຄືໃນໝູ່ບ້ານນີ້ກໍຄືໝູ່ບ້ານຕຸງກຣອງພີ່ນ້ອງ ເປັນຊົນເຜົ່າຕາໂອ້ຍນະພີ່ນ້ອງ. ໃນໝູ່ບ້ານນີ້ກໍຄືໝູ່ບ້ານໃນເຂດຊົນນະບົດເນາະ ໃນໝູ່ບ້ານ ສປປ ລາວ ພີ່ນ້ອງ. ແຕ່ວ່າເຮົາຈະເຂົ້າໄປເບິ່ງນຳກັນພີ່ນ້ອງ ວ່າໝູ່ບ້ານນີ້ໃນຕອນເຊົ້າເຂົາເຈົ້າຈະເຮັດຫຍັງແດ່ເນາະພີ່ນ້ອງ. ຄືບ່າວໂມຍກໍມັກເຮັດວິຖີໃນເຂດຊົນນະບົດນະພີ່ນ້ອງ. ແຕ່ວ່າອັນນີ້ກໍຄືຍາມເຊົ້າ ແຕ່ວ່າກ້ອງໂທລະສັບກໍຈະບໍ່ແຈ້ງປານໃດພີ່ນ້ອງ. ເຮົາຈະເຂົ້າໄປເບິ່ງນຳກັນພີ່ນ້ອງ. ສະບາຍດີນະພີ່ນ້ອງ ອັນນີ້ກໍຄືບັນຍາກາດໝູ່ບ້ານຕຸງກຣອງນະພີ່ນ້ອງ. ຕຸງກຣອງເຮົານີ້ແມ່ນບໍ່? ພີ່ນ້ອງ ເຂົາເຈົ້າຄືຍາມເຊົ້າກໍປະມານນີ້ເນາະ. ນີ້ບັນຍາກາດຍາມເຊົ້າ ຄືບ່າວໂມຍກໍບໍ່ເຄີຍໄປເນາະ ບ້ານນີ້ນະ ບໍ່ເຄີຍເຂົ້າຈັກເທື່ອ. ແຕ່ວ່າມື້ນີ້ມີໂອກາດກໍເລີຍໄດ້ເຂົ້າໄປເບິ່ງເນາະພີ່ນ້ອງ. ກໍເປັນຊົນເຜົ່າຕາໂອ້ຍພີ່ນ້ອງ. ບ້ານຕຸງກຣອງລາລາວ ເຂົາຂຽນບໍ່ ຕຸງກຣອງລາລາວ. ເຮົາຈະໄປເບິ່ງນຳກັນພີ່ນ້ອງ. ອັນນີ້ກໍຄືບັນຍາກາດຍາມເຊົ້າພີ່ນ້ອງ. ຄືບ່າວໂມຍກໍຢູ່ໃນໝູ່ບ້ານຕຸງກຣອງນະພີ່ນ້ອງ. ນີ້ບັນຍາກາດຍາມເຊົ້າ. ມ່ວນຫຼາຍພີ່ນ້ອງ ບັນຍາກາດຍັງເປັນທຳມະຊາດພີ່ນ້ອງ. ມ່ວນຫຼາຍເດ້ບັນຍາກາດໃນຍາມເຊົ້າໃນໝູ່ບ້ານນີ້ນະພີ່ນ້ອງ. ນີ້ບັນຍາກາດໃນໝູ່ບ້ານນີ້ ບັນຍາກາດໃນໝູ່ບ້ານນີ້ເນາະ ຄືມ່ວນຫຼາຍ. ອັນນີ້ກໍພໍ້ພວກອ້າຍເພິ່ນ. ນີ້ກໍເຫັນນ້ອງສາວເພິ່ນເນາະ ນັ່ງຢູ່. ອັນນີ້ເນາະ ຄືຜູ້ສາວໃນເຂດຊົນນະບົດເນາະ ແຕ່ວ່າໂທລະສັບກໍຈະບໍ່ດີປານໃດນະພີ່ນ້ອງ. ໂອ້ ແລ່ນໜີແລ້ວເນາະນີ້. ນີ້ບັນຍາກາດ ບັນຍາກາດຍາມເຊົ້າພີ່ນ້ອງ. ແປນເນາະ ປະມານຈັກຄອບຄົວ? 80 ປາຍຄອບຄົວນະພີ່ນ້ອງ. ໂອ້ ຫຼາຍເຕີບເດ້ 80 ປາຍຄອບຄົວ. 88. ເອີ 88 ຄອບຄົວພີ່ນ້ອງ. ຍັງແຟນ ເອີ ຄືບ່າວໂມຍກໍຊິເລາະພາພີ່ນ້ອງເບິ່ງນຳກັນເນາະພີ່ນ້ອງ ໃນໝູ່ບ້ານນີ້ເນາະພີ່ນ້ອງ. ແຕ່ວ່າຕອນເຊົ້າອາດຈະໜາວໜ້ອຍໜຶ່ງ ຄືບ່າວໂມຍຂັບລົດມາເນາະ. ເຮົາຈະໄປເບິ່ງນຳກັນ. ອັນນີ້ບ່າວໂມຍກໍຢູ່ນີ້ແຫຼະພີ່ນ້ອງ ແຕ່ວ່າໜາວອີ່ຫຼີ ມືບ່າວໂມຍມັນສັ່ນພີ່ນ້ອງ ເວລາຖ່າຍວິດີໂອ. ໜາວແຮງພີ່ນ້ອງ. ນີ້ເນາະ ຄືແມ່ເພິ່ນກຳລັງຊິເອົາຟືນເນາະ ຊິໜຶ້ງເຂົ້ານະພີ່ນ້ອງ. ໄມ່ຕາຈະໂດຍແອ ໂຈຈຸອຸຍແອ. ເອີ ເພິ່ນກໍຍັງບໍ່ທັນດັງໄຟນະພີ່ນ້ອງ ຫາກໍລຸກແຕ່ບ່ອນນອນພີ່ນ້ອງ. ນີ້ແຫຼະໝູ່ບ້ານນີ້ພີ່ນ້ອງ ຄືໝູ່ບ້ານນະລາລາວເນາະພີ່ນ້ອງ. ຄືບ່າວໂມຍກໍບໍ່ເຄີຍໄປຈັກເທື່ອ ແຕ່ວ່າຊຸດນີ້ມີໂອກາດກໍເລີຍເຂົ້າໄປຖ່າຍເບິ່ງໃນເຂດຊົນນະບົດພີ່ນ້ອງ. ແຕ່ວ່າໂທລະສັບກໍອາດຈະບໍ່ໄດ້ກັນສັ່ນນະພີ່ນ້ອງ. ນີ້ ເຮົາຈະໄປຕາມເບິ່ງຜູ້ສາວເນາະ ໄປຕັກນ້ຳເນາະ ກໍບໍ່ຮູ້ວ່າເຂົາເຈົ້າໄປຕັກນ້ຳຢູ່ໃສພີ່ນ້ອງ. ເຮົາຈະໄປເບິ່ງນຳກັນ. ນີ້ແຫຼະບັນຍາກາດໃນເຂດຊົນນະບົດນະພີ່ນ້ອງ. ນີ້ແຫຼະໝູ່ບ້ານນະພີ່ນ້ອງ ກໍຄືມີສັດລ້ຽງ ກໍງາມອີ່ຫຼີນະພີ່ນ້ອງ. ນີ້ເນາະພີ່ນ້ອງ ກໍຄືບ່າວໂມຍກໍໄດ້ພໍເຂົາເຈົ້າຕັກນ້ຳເນາະ ໃນເຊົ້າວັນໃໝ່ເນາະພີ່ນ້ອງ. ມາເລີຍ ມາຕະເລີຍ ມາຕະເລີຍ. ບໍ່ມີນ້ຳຫຼິ້ນນະ ນ້ຳຫຼິ້ນແກໃດ ນ້ຳອີເປ້ ເຂົາເຈົ້າວ່ານ້ຳເຂົາຂຸດເອງພີ່ນ້ອງ ຈັກແມ່ນຫຼືບໍ່ແມ່ນບໍ່ຮູ້. ນ້ຳປົມເລີ ທັງເຕະນ້ຳປົມ ນ້ຳກໍ່ສ້າງ. ນີ້ນະພີ່ນ້ອງ ມ່ວນຫຼາຍໃນເຂດຊົນນະບົດພີ່ນ້ອງນະ. ວິຖີຊີວິດໃນເຂດຊົນນະບົດກໍປະມານສ່ຳນີ້ແຫຼະພີ່ນ້ອງ. ປະເລີຍແຕ່ຢູທູບ ປະເອີຍ ຢູທູບ. ເຟສລະລົງ ຢູທູບລະລົງ. ລູກເຈົ້າບໍ່ນີ້? ໂອ້ ບໍ່ມີນ້ຳບາດານແດ່ ນ້ຳບາດານເລີຍບໍ່? ເດີເປະຍືມ ເປະແຕ່ໝ້ອຍໄປເປະ. ໂອ້ ນະພີ່ນ້ອງ ເຂົາເຈົ້າວ່າຂຸດນ້ຳສ້າງເນາະ. ນີ້ເນາະພີ່ນ້ອງ. ເລີຍເຕາະເລີປະມານ 17 ອາຍຸ 17 18 ສ່ຳນັ້ນແຫຼະຕິ. ຜູ້ນີ້ບໍ່ເຖິງຕິ 17 18 ປະມານ 14 15. ກໍຄືເອື້ອຍເພິ່ນເວົ້າ ມີແຕ່ຜູ້ສາວເນາະພີ່ນ້ອງ ຜູ້ສາວກໍປະມານສີ່ຫ້າຄົນນີ້ແຫຼະນີ້. ແຕ່ວ່າບ່າວໂມຍກໍເຂົ້າໃຈພາສາເຂົາຢູ່ ແຕ່ວ່າບ່າວໂມຍກໍເປັນຊົນເຜົ່າປາໂກະເນາະ ແຕ່ວ່າເຂົາກໍຄືຊົນເຜົ່າຕາໂອ້ຍ. ນີ້ແຫຼະ ວິຖີຊີວິດໃນເຂດຊົນນະບົດ. ໄດ້ຈັກ 20 ນາທີພໍ ຖ່າຍຈັກ 20 ນາທີນີ້. ນີ້ແຫຼະ ນ້ຳກິນກໍຕະໜ້ອຍເຢີໄໝ ທັງໃຕ້ ເດີງອຍຕະໜ້ອຍ ເດີຊ່ວຍນາກໍຕະໜ້ອຍເຢີ. ໂອ້ ປະສົມປະສານພີ່ນ້ອງເອີຍ. ຖ້າພີ່ນ້ອງມີຄົນໃດສົນໃຈຢາກຈະຊ່ວຍເຫຼືອນະພີ່ນ້ອງ ຄືເຈາະນ້ຳບາດານໃຫ້ພີ່ນ້ອງ ເພາະວ່າໝູ່ບ້ານນີ້ກໍປະມານ 80 ຄອບຄົວ. ແຕ່ວ່ານ້ຳບາດານເລີຍບໍ່ເຢີແມ່ ບ່ອນໜຶ່ງກໍບໍ່ມີ. ໂອ້ ຄືວ່ານ້ຳບາດານເຂົາເຈົ້າວ່າບໍ່ມີເລີຍ. ນ້ຳລິນນັ້ນມີຢູ່ ແຕ່ວ່າຮອດຊ່ວງເດືອນ 3 ນີ້ກໍຄືຍາມແລ້ງເນາະພີ່ນ້ອງ ກໍຄືບໍ່ມີນ້ຳເລີຍພີ່ນ້ອງ ນ້ຳມັນແຫ້ງພີ່ນ້ອງ. ໂອ້ຍ ບ້ານລາວໆເຂົາເຈົ້າວ່າຄືບໍ່ມີນ້ຳກິນເນາະພີ່ນ້ອງ ນ້ຳບາດານກໍບໍ່ມີ ແລ້ວກໍຖ້າຜູ້ໃດມີສົນໃຈ ຢາກຈະຊ່ວຍເຫຼືອເນາະ ກໍສາມາດທີ່ຈະຊ່ວຍເຫຼືອໄດ້ ຄືເຈາະນ້ຳໃຫ້ເຂົາເຈົ້າເນາະພີ່ນ້ອງ. ໃນໝູ່ບ້ານນີ້ກໍໝູ່ບ້ານລວມທັງໝົດກໍ 80 ຄອບຄົວເນາະພີ່ນ້ອງ ຫຼັງຄາເຮືອນກໍປະມານ 50 ຄອບຄົວພີ່ນ້ອງ. ນີ້ລະ ນີ້ກໍຜູ້ສາວເນາະພີ່ນ້ອງ ນີ້ສາມຄົນນີ້ກໍເປັນຜູ້ສາວ ແລ້ວກໍທາງນັ້ນກໍຜູ້ສາວຄືກັນເນາະພີ່ນ້ອງ. ຜູ້ສາວມີແຕ່ງາມໆ ພີ່ນ້ອງເອີຍ. ໄປເອົາ ບ່ອນນັ້ນກໍຄືບ່ອນນ້ຳກິນນະພີ່ນ້ອງ ຕັກກິນ ແລ້ວບ່ອນນີ້ກໍຄືຊ່ວຍນາບໍ່ ບໍ່ຮູ້ຄືກັນເນາະ ບ່າວໂມຍກໍບໍ່ຮູ້ຄືກັນນະພີ່ນ້ອງ. ໂອ້ ບໍ່ໄດ້ນອນໂຕຈົນສັ່ນ ແລ້ວບຶນບິກເລີຍ ບຶກເກລະ ຢູ່ສອດແຈ້ງເລີຍ. ຄືໂທລະສັບບ່າວໂມຍກໍຈະບໍ່ຄັກປານໃດເນາະພີ່ນ້ອງ ລາຄາບໍ່ແພງພີ່ນ້ອງ ປະມານ 5,000 ບາດນັ້ນແຫຼະພີ່ນ້ອງ. ແຕ່ວ່າພີ່ນ້ອງຄົນໃດທີ່ສົນໃຈເນາະ ຢາກຈະຊ່ວຍເຫຼືອໃນໝູ່ບ້ານນີ້ເນາະ ກໍຄືບໍ່ໄດ້ຊ່ວຍເຫຼືອແນວອື່ນດອກ ກໍມີແຕ່ເຈາະນ້ຳ ຈັກປະມານຈັກສອງບ່ອນ ຫຼື ສາມບ່ອນເນາະ ກໍຍັງດີ ເພາະວ່າຍາມແລ້ງນີ້ລຳບາກອີ່ຫຼີພີ່ນ້ອງ. ຄື ຄືເຂົາເຈົ້າບໍ່ມີນ້ຳກິນເລີຍ ນ້ຳໃຊ້ກໍບໍ່ມີພີ່ນ້ອງ. ເອື້ອຍເພິ່ນເວົ້າ ບ່ອນໃນບ້ານນີ້ກໍເຂົາເຈົ້າຂຸດເອົານ້ຳສ້າງນະພີ່ນ້ອງ ແຕ່ວ່າການທີ່ເຮົາຂຸດນ້ຳສ້າງກໍອັນຕະລາຍ ບາງທີຄັນເຮົາບໍ່ໄດ້ໂກບນະພີ່ນ້ອງ ບາງທີກໍເດັກນ້ອຍໄປເນາະ ກໍຕົກລົງກໍອັນຕະລາຍແຮງ. ເພິ່ນເວົ້າກີ້ນີ້ເນາະ ຄືບ່າວໂມຍໄດ້ຖາມເນາະ ເຂົາເຈົ້າຂຸດນ້ຳສ້າງ 7 ແມັດເນາະ ຈຶ່ງໄດ້ນ້ຳໃສ ນີ້ຄືນ້ຳສະອາດນະພີ່ນ້ອງ. ຄັນຂຸດປະມານ 4-5 ແມັດນີ້ຍັງບໍ່ໄດ້ເຫັນນ້ຳເດ້ພີ່ນ້ອງ ແຕ່ເຂົາເຈົ້າກໍຕັ້ງໃຈຂຸດ ເພາະວ່າບໍ່ມີນ້ຳໃສນະພີ່ນ້ອງ. ຂຸດແລ້ວແຕ່ນ້ຳສ້າງ ແລ້ວກໍເອົາຕັກໃສ່ກະພຸຍນີ້ເນາະ ເມື່ອເຕັມກະພຸຍແລ້ວກໍມັດມ້ຽນ ຕື່ນເຊົ້າມາແລ້ວກໍພາກັນໄປຕັກນະພີ່ນ້ອງ ເພື່ອຈະເອົາໄປນຳໃຊ້ໃນຊີວິດປະຈຳວັນນະພີ່ນ້ອງ. ນີ້ ສາວກໍມີແຕ່ງາມໆນະພີ່ນ້ອງ. ນະຜູ້ສາວ ແຕ່ມືບ່າວໂມຍມັນສັ່ນພີ່ນ້ອງ ເພາະວ່າບ່າວໂມຍໜາວ ຂັບລົດແຕ່ເຊົ້າມາພີ່ນ້ອງ. ຄືລຳບາກອີ່ຫຼີພີ່ນ້ອງ. ນີ້ ຊ່ວຍນາກໍຢູ່ນີ້ແຫຼະ ຕັກນ້ຳກິນກໍຢູ່ນີ້ແຫຼະ ພາກັນຕັກພາກັນກິນພີ່ນ້ອງ ເພາະວ່າບໍ່ມີພີ່ນ້ອງ ບໍ່ມີນ້ຳກິນພີ່ນ້ອງ. ອາບກໍຢູ່ນີ້ເນາະ ເອື້ອຍເພິ່ນວ່າອາບກໍຢູ່ນີ້ ຕັກກິນກໍຢູ່ນີ້ ຫຼືວ່າເຮັດຫຍັງກໍຢູ່ນີ້ໝົດ ເພາະວ່າຢູ່ຫັ້ນຄືບ່ອນເຂົາຂຸດນ້ຳສ້າງນະພີ່ນ້ອງ ຄືລຳບາກ ບໍ່ມີນ້ຳສ້າງ ນ້ຳບາດານກໍບໍ່ມີພີ່ນ້ອງ ຂາດເຂີນຫຼາຍ. ຄັນຍາມຝົນກໍພໍມີນ້ຳຫຼິ້ນ ແຕ່ວ່າຍາມແລ້ງນີ້ນ້ຳຫຼິ້ນກໍບໍ່ມີແລ້ວ ມັນແຫ້ງໝົດແລ້ວພີ່ນ້ອງ. ເອົາ ຍົກ ຍົກ ບາດນີ້ ໂອ້ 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 ນີ້ເຈາະເມືອແລ້ວພີ່ນ້ອງເອີຍ. ນີ້ ເຈາະກັນເມືອພີ່ນ້ອງ ຫິ້ວເອົານະພີ່ນ້ອງ. ມາແລ້ວ ວ່າ ອັນນອກເກໄປບໍ່ຍຶດເອົາໂຈງອະດຸງໄວ້ເນາະ ເດີງອຍ ກິນເກ ໄປຕັກ ໂອ້ ກິນເລບົນຕະກີ້ ເລບົນນ້ຳບາດານຕະແວະລະ. ຄືນ້ອງໆເພິ່ນເວົ້າ ບາງຄົນກໍມີເນາະ ບາງຄົນບໍ່ມີ ກໍຄືໄປຕັກມາແຕ່ນ້ຳເຊນີ້ກໍຈະແມ່ນເຊລະມັງເນາະ ແມ່ນບໍ່? ເຊລະມັງບໍ່? ເຂົາຄືໄປຕັກຢູ່ນີ້ນະພີ່ນ້ອງ ເພາະວ່າບໍ່ມີນ້ຳກິນພີ່ນ້ອງ. ນີ້ ໂອ້ຍ ຍ່າງມາແຕ່ພຸ້ນບໍ່ແມ່ນເລື່ອງງ່າຍໃດ໋ ແຕ່ນີ້ຮອດບ້ານກໍປະມານໄດ້ແລ້ວປະມານ 70 ແມັດພີ່ນ້ອງ ຫຼືວ່າ 700 ແມັດພີ່ນ້ອງ. ນີ້ແຫຼະ ນ້ອງໆເພິ່ນກໍມີແຕ່ຄົນງາມໆເດີພີ່ນ້ອງ. ໂອ້ຍ ຜູ້ນີ້ແຮ່ງງາມເນາະ ຕາແພງອີ່ຫຼີພີ່ນ້ອງ. ຄືຊິແມ່ນເປັນນັກຮຽນຢູ່ເນາະພີ່ນ້ອງ. ນີ້ ໂອ້ ຕາແພງອີ່ຫຼີເດ້. ງາມເດີ ງາມເດີ. ເກັ່ງຫຼາຍ ເກັ່ງຫຼາຍ ເກັ່ງຫຼາຍ. ນີ້ແຫຼະວິຖີຊີວິດເຂດໃນຊົນນະບົດນະພີ່ນ້ອງ ກໍຄືອີ່ຕົນອີ່ຫຼີເນາະ. ຖ້າວ່າມີຜູ້ໃດມີສົນໃຈເນາະ ຢາກຈະຊ່ວຍເຫຼືອ ຄືຢາກໃຫ້ຄືບ່າວໂມຍ ຢາກຊ່ວຍເຫຼືອແນວອື່ນບໍ່ມີດອກພີ່ນ້ອງ ກໍຄືຢາກເຈາະນ້ຳເນາະ ເພາະວ່າເວລາຍາມແລ້ງຄືເຂົາເຈົ້າບໍ່ມີນ້ຳກິນພີ່ນ້ອງ ກໍເລີຍຈຳເປັນຕ້ອງໄດ້ມານ້ຳຫ້ວຍ. ແຕ່ວ່ານ້ຳຫ້ວຍນີ້ກະງົວຄວາຍຢູ່ທາງເທິງເນາະ ກໍຈະມີບ້ານຄົນເນາະ ມັນກະລົງມາໃນນ້ຳເຊເນາະ ບາງໂຕກະຂີ້ຍ່ຽວນະພີ່ນ້ອງ. ນີ້ເນາະ ເຂົາເຈົ້ານ້ອງໆເພິ່ນກະເຈາະເອົາ ໃສ່ກະພາພີ່ນ້ອງ ແລ້ວກະໃສ່ກະຕຸກຢູ່ໃນກະພາຫັ້ນ. ນີ້ ຜູ້ໜຶ່ງຍົກໃຫ້ຜູ້ໜຶ່ງພີ່ນ້ອງ. ນີ້ແຫຼະ ນີ້ ທີ່ເຂດຊົນນະບົດພີ່ນ້ອງ. ບໍ່ອາບນ້ຳແຕ່ເຊົ້ານີ້ ຕັກນ້ຳໄປພ້ອມພີ່ນ້ອງ. ປິ່ນນ້ຳມາພີ້ຕິ. ມຶງກໍ ມຶງກໍລະ. ນີ້ນະພີ່ນ້ອງ ອັນນີ້ກໍຈະແມ່ນກະພາພີ່ນ້ອງ ເຈາະເມືອ ບັດເວລາເມືອນີ້ກໍຄືກະຕຸກນ້ຳນະພີ່ນ້ອງ ຊິເອົາເມືອກິນນະພີ່ນ້ອງ. ນີ້ ຫາໃສ່ກະຕຸກນີ້ແຫຼະ. ນີ້ ວິຖີຊີວິດໃນເຂດຊົນນະບົດເນາະພີ່ນ້ອງ. ໂອ້ ຜູ້ສາວກໍບໍ່ປິ່ນໜ້າເລີຍເນາະພີ່ນ້ອງ ມີແຕ່ປິ່ນຫຼັງໃສ່. ໂອ້ຍ ອ້າຍກ້ອງຊິເມືອແລ້ວ. ໂອ້ຍ ຢ່າຟ້າວເມືອຕິ. ໄດ້ແລ້ວ ເຈາະໃສ່ກະພາພີ່ນ້ອງ. ຊື້ຈັ່ງໃດເດ້? ເອົາມາໜໍ່ໃໝ່ລະ. ຮະ? ສຸນ ເຈົ້າ ແມ່ມາໝົດເນາະ ແມ່ ສຸນເນາະ ສາວສຸນເນາະພີ່ນ້ອງ. ກໍຄືກໍຈະ ລາວອາຍແດ່ເນາະ ເພິ່ນຄ່ອຍຖ່າຍຕອນລາວອາບນ້ຳ ລາວອາຍໜ້ອຍໜຶ່ງພີ່ນ້ອງ. ງາມຫຼາຍນະພີ່ນ້ອງ. ອາຍຸປະມານຈັກປີໄດ້ບໍ່? 15 16 0 ປີຈ້າ. 0 ປີຈ້າ. ໂອ້ 0 ປີເນາະ. ເຂີນກັນຫຼາຍນະພີ່ນ້ອງ. ບໍ່ຕ້ອງເຂີນດອກ ບ່າວໂມຍບໍ່ເຮັດຫຍັງດອກ ບ່າວໂມຍຢາກຖ່າຍຊື່ໆ. ໄກໄດ໋ ແຕ່ນ້ຳເຊນີ້ໄປຫາບ້ານເຂົາເຈົ້າກໍປະມານ 700 ຫຼືວ່າ 800 ແມັດພຸ້ນແຫຼະພີ່ນ້ອງ. ນີ້